ຄ້າຂາຍກໍເຮີໄດ້ເງິນເອງ ວ່າຊັ້ນເນາະ. ຕໍ່ໄປຂໍມອບເຮີມອບພອນເປັນຜູ້ສືບຕໍ່. ຂໍຂອບໃຈເນາະ. ຂໍອະນຸຍາດໃນໂອກາດເລີກງາມຍາມດີ ປີມື້ໄດ້ຮຽນຈົບຄົບຮອບມາເປັນມື້ທີສາມ ມື້ນີ້ແມ່ນມື້ສຳຄັນ ໄດ້ຄືນໄດ້ກັບເນາະ ເດືອນ ພ.ສ. 2562 ນີ້ຮຽນຈົບຄົບຮອບມາເປັນມື້ທີສາມ. ສະນັ້ນ ນະໂອກາດນີ້ ທາງບໍລິສັດການຈະເລີນໄດ້ມີເຈີສັດທາ ຫາງຫາມາໄດ້ ບໍລາວາສີ ເປັນການສ້າງມັດເຂົ້າເລື່ອງແສນ ຕ້ອນຮັບປີໃໝ່ ລະຫວ່າງການນຳເມືອງ ປະທານແຂກ ຍາດຕິພີ່ນ້ອງທຸກທ່ານ ໃນໂອກາດປີໃໝ່ນີ້ ໃນນາມຂ້າພະເຈົ້າໄດ້ຮັບການຕ້ອນຮັບໃຫ້ມາເຮັດຂໍລາບຂໍພອນ. ສະນັ້ນຈະໄດ້ດຳເນີນໄປຕາມຮີດຄອງປະເພນີ ຫຼືວ່າບໍ່ຄົບຖ້ວນ ຂໍອະນຸຍາດ. ໄອ້ນີ້ມັນກໍບໍ່ແມ່ນປານເບນກໍ. ສາທຸ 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 ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ສັກເກ ກາເມ ຈະ ຮູເປ ຄີລິສິຂະລະຕະເຕ ຈັນທະລິເກ ວິມາເນ ທຸບເພ ລະເທ ນາຄະເນ ຕະໂມວະນາ ຄະຫະເນ ເຄຫະວັດຖຸ ວິເຄເຕ ພົມມາ ຈະຍັນຕຸ ເທວາ ຕະລະຕະລະ ວິສະເມ ຍັກຂະ ຄັນທະພະ ນາຄາ ພິທັນຕາ ສັນຕິເກ ຍັງ ມຸນີ ວະຈະນັງ ສາທະໂວ ເມ ສຸນັນຕຸ. ທຳມັດສະວະນະກາໂລ ອະຍັງ ພະທັນຕາ ທຳມັດສະວະນະກາໂລ ອະຍັງ ພະທັນຕາ ທຳມັດສະວະນະກາໂລ ອະຍັງ ພະທັນຕາ. ສາທຸ ໂອກາສະ ຜູ້ຂ້າຂໍອັນເຊີນ ເທວະບຸດເທວະດາເຈົ້າທັງຫຼາຍ ຊຶ່ງສະຖິດຢູ່ໃນນ້ຳ ໄດ້ຖືກບົກທີ່ຫົກ ໄດ້ຮັບພຽງອາກາດ ໄດ້ກໍຮ້ອນ ເຈົ້າຖິ່ນເຈົ້າຖານທີ່ໄດ້ປົກປັກຮັກສາໃນອາຄານ ແລະ ຄຸ້ມສະຖານທີ່ນີ້ ມື້ນີ້ຄອບຄົວທ່ານອາຈານຈະເລີນ ບອກປະທານບໍລິສັດ ໄດ້ຈັດໃຫ້ມີພານກຸລາວາສີ ມັດເຂົ້າເລື່ອງແຂນ ເປັນການສັງສັນລະຫວ່າງການນຳເມືອງ ພ້ອມດ້ວຍຍາດຕິພີ່ນ້ອງທຸກຄົນນາ ໃນສະຖານທີ່ນີ້ ຈຶ່ງໄດ້ມີຂັນສີທີຫ້າ ດອກໄມ້ເຜິ້ງທຽນ ອະນຸໂມທະນາເຈົ້າທັງຫຼາຍ ຈົ່ງສະເດັດມາເປັນສັກຂີພິຍານໃນໂອກາດມັດເຂົ້າເລື່ອງແຂນ ໃຫ້ການນຳແລະຍາດຕິພີ່ນ້ອງເພື່ອນມິດສະຫາຍທຸກທ່ານນາ ຢູ່ສະຖານທີ່ນີ້ທຸກຄົນທຸກອົງ ແດ່ຂໍຂ້າເດີນ ສາທຸ ສາທຸ ສາທຸ. ມື້ນີ້ຈັ່ງແມ່ນມື້ສະຫງ່າ ທ້າວພະຍາຈັກຫາ ເດືອນນັກຂະລາດຽວທອງ ຂ້ອຍຊິຮ້ອງຮຽກເອີ້ນມາເປັນຄາຖາ ຊື່ວ່າ ໂກຫິຕະຕາ ປິຍະມະມັງ ອາຄັດສະຍາ ອາຄັດສະຫິ ປິຍະມະມາ ລຳນີ້ເປັນເຄົ້າ ພາຄວັນພວກທ່ານນັ້ນໄປ ຜູ້ຜູ້ເປັນຮາກກໍໃຫ້ມາສາ ມື້ນີ້ວັນນີ້ ຄວັນພວກທ່ານນັ້ນໄປ ປູກໝາກເປັນເບີກໍໃຫ້ມາສາ ມື້ນີ້ວັນນີ້ ຄວັນພວກທ່ານໄປປູກງົວເຄັ່ງເກີຂຽວຫວານກໍໃຫ້ມາສາ ມື້ນີ້ວັນນີ້ ຄວັນຜູ້ສູງ ຄວັນຜູ້ສູງກໍໃຫ້ມາສາ ມື້ນີ້ວັນນີ້ ຄວັນຜູ້ໄປທີ່ດີເດີນລຸງຕ່າງປະເທດ ໄປຊົມສູນນຳສາວວຽງຈັນກໍໃຫ້ມາສາ ມື້ນີ້ວັນນີ້ ໃຫ້ຄວັນພວກທ່ານນັ້ນມານັ່ງຈ້າງລົດຫອບ ຫຼືມານັ່ງປ້ອງລົດທ່ຽວ ມາກິນເຄື່ອງສົ້ມແລະຂອງຫວານ ມາກິນນຳເຕີນຳມອຍໝໍເທົ່າເອິນຈ່ອຍໆ ຄວັນພວກເພິ່ນນັ້ນຈົ່ງໃຫ້ຕາມມາ ວ່າມາເດີຄວັນເອີຍ. ຂໍສະພາເຈົ້າພະຍາວົງຕື້ຢູ່ຊັ້ນເໜືອ ກໍໃຫ້ສະເດັດມາ ໃນມື້ນີ້ວັນນີ້ ຂໍຈັດສັນເອົາພະເຈົ້າວົງຕື້ຢູ່ບ້ານຊັ້ນເໜືອ ກໍໃຫ້ ນພວກທ່ານເດີ ຕໍ່ນີ້ໄປຂ້າງໜ້າ ຂໍໃຫ້ຄົນພວກນັ້ນ ມັນເດີ ຈົ່ງພ້ອມກັນຢູ່ໝັ້ນ ຄືດັ່ງກ່ອນພະແອນ ພ້ອມກັນຢູ່ໝັ້ນ ຄືດັ່ງແທ່ນພະຈວງພະຈັນ ພ້ອມກັນຢູ່ໝັ້ນເດີ ຄືດັ່ງເຂົ້າລວມໄກ່ລາດ ພ້ອມກັນຢູ່ໝັ້ນ ຄືອາກາດແລະຕາເວັນ ຂໍພວກເພິ່ນຈົ່ງພ້ອມກັນຢູ່ດີ ຄືຕົ້ນພໍຢູ່ຫ່າງເສັງໜ່ວຍຕາວັນ ພ້ອມກັນມາເສັງສວງສ້າງຜົນງານ ບ້ານເມືອງເຮົາດຽວນີ້ໄດ້ມີເອກະລາດ ປາສະຈາກຄູ່ໝູ່ໄພດີ ອົງຜີມານບໍ່ມີເຫຼືອຢູ່ຂ້າງ ພ້ອມກັນມາສ້າງຮ່ວມຖິ່ນອານາ ບ້ານເມືອງເຮົານີ້ໃສ່ຮຸ່ງແຈ້ງ ທຸກແດງດາ ພວກໝູ່ສາຊົນ ໂລກາເພິ່ນກໍຍັງກຽດເຂີນຂອງ ເພິ່ນຍັງໄດ້ກ່າວຍ້ອງດົກສາໄສ ວ່າເມືອງຊຳເຕີເຮົານີ້ກໍຍັງງາມທຽບເທົ່າເລີດພາ ວ່າມາເຢີຄວັນພວກເພິ່ນເອີຍ ຄວັນພວກເພິ່ນມາຮອດແລ້ວ ຈົ່ງພ້ອມກັນຢູ່ເດີ ຄືດັກ ພ້ອມກັນຢູ່ແດງເນີ ຄືຄັງນ້ຳຫ້ອຍ ພ້ອມກັນຢູ່ໝັ້ນຍືນນານ ມີພະນັກງານດອກເອີຍ ມີເຈີຮັກຄັດ ຈິດໃຈໃຫຍ່ໃຫ້ພວກເພິ່ນນັ້ນ ເຮັດວຽກຫຍັງກໍໃຫ້ມີຜົນງານແກ່ປະເທດຊາດ ພ້ອມກັນຮັກເອກະລາດແຕ່ກັນນຳ ພ້ອມກັນມີໃຈສິນທຳທ່ຽງໝັ້ນຕາມແຜນການໄດ້ວາງໄວ້ ນັບແຕ່ນີ້ໄປເມື່ອໜ້າ ໃຫ້ຄວັນພວກເພິ່ນນັ້ນກາເນີ ຫຼັງຕາເວັນແດງ ພ້ອມກັນສ່ອງແສງແຍງເຮືອງຮຸ່ງທົ່ວໂລກ ພ້ອມກັນພົ້ນໂສກຫາຍຢູ່ສຸຂີສຸຂີ ໄຊຍັນຕຸພະວັງ ໄຊຍະມັງຄະລາ ໄຊຍະໂສດຖີ ພະວັນຕຸເຕ ດັ່ງນີ້ແດ່ກໍຂ້າເດີ ສາທຸ ສາທຸ ໂອກາດຖືວ່າພອນ ຄວັນແບບມັນເໝິດແລ້ວເນາະ ແລ້ວມັນໜ້າວ່າຄວາມລ້ານກໍເສຍເວລາ ຕໍ່ໄປນີ້ຂໍເຊີນທ່ານປະທານບໍລິສັດ ອັນ ພາແຂກຍົກຈອກອວຍພອນຊຶ່ງກັນແລະກັນ ເປັນການຕ້ອນຮັບປີໃໝ່ເນາະ ໃຫ້ລ່ຳໃຫ້ລວຍ ໃຫ້ມີໂຊກມີໄຊ ໃຫ້ປາສະຈາກໂລກໄພໄຂ້ເຈັບ ປາດຖະໜາສິ່ງໃດໃຫ້ມັນໄດ້ດັ່ງໃຈ ຂໍເຊີນເດີ. ເອົານ້ຳມາພໍ່ແມ່ເລີຍ ພໍ່ແມ່ ໄວ້ພໍ່ແມ່. ເອົາ ເຊີນເນາະ ຕໍ່ໄປລະຂໍເຊີນຈັບຈອກ ຕຸບຈອກອວຍພອນຊຶ່ງກັນແລະກັນເນາະ ເພື່ອເປັນການຕ້ອນຮັບປີໃໝ່ ມີໂຊກມີໄຊ ວົງໃນກ່ອນ ວົງໃນກ່ອນ ໃຫ້ປາສະຈາກໂລກໄພໄຂ້ເຈັບ ມີອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງມົກດັ່ງເຈີເນີ. ຕໍ່ນີ້ໄປເມື່ອໜ້າປີໃໝ່ນີ້ ໃຫ້ຢ່າມາຜ່ານມາ ຢ່າມາວຽກຕ້ອງ ໃຫ້ສົມປອງດັ່ງໃຈໝາຍ ແລະກໍຄ້າຂາຍ ເຮີໄລ່ຕາມຈຸດປະສົງ ພໍ່ແມ່ເພິ່ນໄດ້ຍິນ ທ່ານເຮີ ພະນັກງານເພິ່ນໄດ້ຍິນວ່າເປັນອັນນັ້ນເດີ. ເຊີນເລີຍ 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 ຍົກເລີຍ ຍົກເລີຍ. ທຳມະພອນນີ້ກໍຈະໄດ້ຍິນຢູ່ ເອີ ພອນເດີ ເດີ ເອີ ພອນເດີ ມີແຮງເດີ ໝົດທຸກຄົນເດີ. ເດີ ໃຫ້ລ່ຳລວຍເດີ ສຸຂະພາບແຂງແຮງເດີ. ເພື່ອນະ ບໍ່ໃຫ້ເກະກະຫຼາຍເນາະ ພະລັງທີ່ວ່າພວກເຮົາໄດ້ຍົກຈອກຕຸບຈອກອວຍພອນຊຶ່ງກັນແລະກັນແລ້ວ ແລະແມ່ນຂໍເຊີນທ່ານ ຍາດຕິພີ່ນ້ອງ ເພື່ອນມິດສະຫາຍພວກເຮົາໄປ ອັນຈັບເອົາຜ້າເຫຼືອງ ຜ້າແດງ ຫ້ອຍຢູ່ໃນຜ້ານີ້ເນາະ ມາມັດແຂນ ອວຍພອນເຊິ່ງກັນແລະກັນເດີ. ເຊີນເດີ ຕໍ່ໄປລະເຊີນມັດແຂນ ສຳຄັນເຊິ່ງກັນແລະກັນເດີ. ອັນນີ້ບໍ່ເຂົ້າ ອັນນີ້ທຳມະດາກໍເຂົ້າສູດຫັ້ນເດີ. ຍາດພີ່ນ້ອງຜູ້ທີ່ໂຕເດີນເດີນັ້ນ ມາມັດແຂນອວຍພອນເຊິ່ງກັນແລະກັນເນາະ. ການນັ້ນແຫຼະ ຜູ້ເຖົ້າຜູ້ໜຸ່ມ ເພື່ອນມິດສະຫາຍທຸກຄົນ ພ້ອມກັນຢູ່ດີມີແຮງ ຈາກໂລກໄພໄຂ້ເຈັບ ໃນໂອກາດປີໃໝ່ນີ້ນະ.